ນ້ອງມີແນວຄິດຈັ່ງໃດຈຶ່ງຄ່ອຍເລີ່ມເຮັດແອັບໂລກາລົດແທັກຊີແບບທັນສະໄໝ? ຕອນພວກເຮົາເລີ່ມ 2018 ໝົດປະເທດລາວມີລົດແທັກຊີຢູ່ປະມານ 250 ຄັນ. ຄົນຂັບແທັກຊີບາງຄົນທີ່ສວຍໂອກາດ ເພາະວ່າຕ່າງປະເທດບໍ່ຮູ້ນະໂຍບາຍລາຄາແທັກຊີ. ຖືກ ແລ້ວກໍຈະເປັນລາຄາຕໍ່ລອງ ເຊິ່ງເມື່ອທຸກບ່ອນມີການຕໍ່ລອງ ມັນຈະມີຜູ້ໜຶ່ງເສຍປຽບສະເໝີ. ແຕ່ ນະ ຕອນນັ້ນ 2017 2018 ແມ່ນລູກຄ້າ. ລາຍຮັບໂລກາທຸກເມັດເສຍອາກອນ ຖືກຕ້ອງບໍ່? ໝັ້ນໃຈ. ເຮົາໃຊ້ Big Four ໃນການເຮັດອໍດິດ. ສອງ ເຮົາຈ່າຍອາກອນມູນຄ່າເພີ່ມ 10%. ຖ້າວ່າປີໃດເຮົາມີກຳໄລ ເຮົາຈ່າຍອີກ ອາກອນກຳໄລອີກ ເປັນ income tax ອີກ. ສະແດງວ່າຄັນນ້ອງຢາກຂໍໃຫ້ທຸກຄົນຕ້ອງສະເໝີພາບ ສະເໝີພາບກັນ ແລ້ວກໍໃຫ້ fair game fair game ແມ່ນ fair competition ກໍຄືຄົນທີ່ນຳເຂົ້າມາຖືກຕ້ອງ ເຮັດຖືກຕ້ອງ ເປັນ official ລາຄາຈະແພງ ກັບຄົນທີ່ນຳເຂົ້າເປັນ grey ເນາະ ນຳເຂົ້າມາ ລາຄາຖືກກວ່າ ລາຄາຖືກກວ່າ ແລ້ວສຸດທ້າຍຜູ້ທີ່ຖືກເສຍປຽບຄືຜູ້ທີ່ເຮັດຖືກຕ້ອງ. ຜູ້ເຮັດຖືກກົດໝາຍ fair game ສະພັດເສຍປຽບ. ແມ່ນ. ພາທອກ ລາຍການທີ່ເວົ້າແບບກົງໄປກົງມາ. ນ້ອງມີແນວຄິດຈັ່ງໃດຈຶ່ງຄ່ອຍເລີ່ມເຮັດແອັບໂລກາລົດແທັກຊີແບບທັນສະໄໝ? ຕອນພວກເຮົາເລີ່ມ 2018 ເນາະ ແຕ່ໄອເດຍມັນເລີ່ມ 2017 ພຸ້ນແຫຼະ. ໝົດປະເທດລາວມີລົດແທັກຊີຢູ່ປະມານ 250 ຄັນ. ລະ 250 ຄັນນີ້ຈະຢູ່ຕາມຄິວເນາະ ເຮົາເອີ້ນວ່າເປັນລະບົບຄິວ. ບ້ານເຮົາແຕ່ກີ້ມັນກາຍເປັນວ່າເຫຼືອບໍ່ພໍ ບາງບ່ອນນີ້ມີບັກຫຼາຍຄັນ ຈອດຍ້າຍຢູ່ ຍ້າຍຢູ່ ແຕ່ວ່າລູກຄ້າຢູ່ອີກບ່ອນໜຶ່ງ ພັດບໍ່ໄດ້ຂີ່. ແມ່ນ ຊິໃຊ້ນີ້ຕ້ອງໄດ້ໂທ. ສອງມາເມື່ອມັນບໍ່ມີຄວາມບໍ່ມີປະສິດທິພາບເນາະ ລາຄາມັນກໍຈະແພງ ແປວ່າເຈົ້ານັ່ງໝົດມື້ບໍ່ໄດ້ລູກຄ້າ. ເມື່ອເຈົ້າຢາກໄດ້ລູກຄ້າຄົນທຳອິດ ເຈົ້າກໍຢາກໄດ້ຫຼາຍ ເພາະວ່າເຈົ້າເສຍເວລາມາໝົດມື້ ນັ່ງເບິດມື້ເພື່ອຊິໄດ້ອອກຄິວ. ແມ່ນ. ແລ້ວບັດນີ້ເຮົາກໍເລີຍມາຄິດເຫັນບັນຫາ ກໍຄື ອ້າວ ເມື່ອມັນມີລົດເຫຼືອບໍ່ພໍ ເຮົາສາມາດໄປແກ້ໄດ້ບໍ່? ແລ້ວໜັກໄປກວ່ານັ້ນ ບັນຫາລາຄາແພງ ລັດມີລາຄາກາງໄດ໋. ໂອ້ ເພິ່ນຕັ້ງລາຄາກາງ ເພິ່ນຕັ້ງລາຄາກາງ ແຕ່ຈະເປັນລາຄາຄາດຄະເນເປັນຈຸດຕໍ່ຈຸດ. ເຊັ່ນວ່າສະໜາມບິນໄປຕະຫຼາດເຊົ້າເທົ່ານີ້ ກາຍຕະຫຼາດເຊົ້າໄປໜ້ອຍໜຶ່ງກໍລາຄາເກົ່າ ຍັງບໍ່ຮອດຕະຫຼາດເຊົ້າກໍລາຄາເກົ່າ ອີ່ຫຍັງແບບນີ້. ແຕ່ວ່າບັນຫາມັນມາຄືຢູ່ບ່ອນວ່າຕ່າງປະເທດມາ ມັນເປີດຊ່ອງໂຫວ່ໃຫ້ຄົນຂັບແທັກຊີບາງຄົນທີ່ສວຍໂອກາດ ເພາະວ່າຕ່າງປະເທດບໍ່ຮູ້ນະໂຍບາຍລາຄາແທັກຊີ. ຖືກ ແລ້ວກໍຈະເປັນລາຄາຕໍ່ລອງ ເຊິ່ງເມື່ອທຸກບ່ອນມີການຕໍ່ລອງ ມັນຈະມີຜູ້ໜຶ່ງເສຍປຽບສະເໝີ ບໍ່ລູກຄ້າກໍຄົນຂັບ. ແຕ່ ນະ ຕອນນັ້ນ 2017 2018 ແມ່ນລູກຄ້າ. ນ້ອງຈື່ໄດ້ວ່ານ້ອງໄປປະຊຸມຢູ່ໂຮງແຮມແຫ່ງໜຶ່ງເນາະ ແລ້ວມີຕ່າງປະເທດຜູ້ໜຶ່ງເພິ່ນມາເປັນສະປີກເກີຢູ່ງານ 3 ມື້ຢູ່ລາວບໍ່ໄດ້ໄປໃສ ຍ້ອນວ່າເທື່ອທຳອິດທີ່ເພິ່ນກ້າວຂາອອກຈາກໂຮງແຮມ ເພິ່ນຂີ່ແທັກຊີໄປ ໄປຈາກແຖວເຈົ້າຟ້າງຸ່ມ ໄປສີຫອມ 25 ໂດລາ. ໂອ້ ໃກ້ໆຫັ້ນໃດ໋. ແມ່ນລະ ກໍເລີຍວ່າຢູ່ໂຮງແຮມ 3 ມື້ຈົນຈົບງານ ແລ້ວລາວມາເລົ່າສູ່ຟັງ ເຮົາກໍເລີຍຄິດວ່າ ເອະ ເປັນຫຍັງມັນຄືແພງ? ເຮົາກໍຈຶ່ງມາຮູ້ລາຄາກາງ ກໍແປວ່າມັນເປີດຊ່ອງໂຫວ່ໂຕນັ້ນ. ສະແດງວ່າເຫັນທ່າແຮງໂຕນີ້ ຈຶ່ງຄ່ອຍມາຄິດເລື່ອງແອັບ. ເປັນຫຍັງຄືບໍ່ໄປສ້າງສະມາຄົມລົດແທັກຊີຂຶ້ນມາໃໝ່ ນຳລົດເຂົ້າມາໃໝ່ແລ້ວກໍແລ້ວ? ເປັນຫຍັງຕ້ອງຄິດເລື່ອງແອັບ? ເລື່ອງແອັບນີ້ມາສຸດທ້າຍ. ເຮົາຄິດ business model ກ່ອນ ຈະແກ້ບັນຫາໜຶ່ງ ລາຄາໂປ່ງໃສ ຄົນຂັບຕ້ອງໄວ້ເນື້ອເຊື່ອໃຈໄດ້ ລູກຄ້າກໍຕ້ອງມີຄວາມໝັ້ນໃຈທີ່ຈະໃຊ້ງານ. ສາມ ກໍຄືແກ້ບັນຫາລົດເຫຼືອບໍ່ພໍ. ສຸດທ້າຍກໍແມ່ນເຂົ້າເຖິງບໍລິການໄດ້ຈາກທຸກບ່ອນທຸກເວລາ ບໍ່ຈຳເປັນຕ້ອງມີຄິວ. ແມ່ນ. ຄັນເຮົາຢາກເລີ່ມກໍຄື ຖ້າບໍ່ແມ່ນຍຸກທີ່ວ່າເຮົາໃຊ້ໂທລະສັບສະມາດໂຟນເນາະ ກໍເຮັດ call center ແມ່ນບໍ່? ແຕ່ call center ຄັນສົມມຸດວ່າມື້ໜຶ່ງເຮົາຕ້ອງມີ 10,000 ຖ້ຽວ ເຮົາຕ້ອງໃຊ້ຄົນຈັກຄົນມາຮັບໂທລະສັບ? ໂອ້ໂຫ ຫຼາຍເລີຍນະ. ແມ່ນ. ແລ້ວກໍວຸ້ນອີກແລ້ວນະ ສົມມຸດສັບຄິວບໍ່ຖືກນະ. ແມ່ນ. ສຸດທ້າຍລາຄາມັນຈະແພງຄືເກົ່າ ຕົ້ນທຶນມັນແພງເດ້. ຄັນຢາກໄດ້ 10,000 ຖ້ຽວ ກໍຕ້ອງເພີ່ມ call center. ສະນັ້ນຈຶ່ງເປັນທີ່ມາຂອງການໃຊ້ແອັບ. ແອັບ. ເປັນໄປເປັນມາຈັ່ງໃດຈຶ່ງເອີ້ນວ່າໂລຄາ? ຄຳວ່າໂລຄານີ້ໄດ້ມາສຸດທ້າຍ. ຄອນເຊັບເຮົາລະແມ່ນ ຕອນນັ້ນເຮົາເຮັດທຸລະກິດອອກມານີ້ກໍແມ່ນແນມຫາຝຣັ່ງ ຫຼືວ່າຕ່າງປະເທດຜູ້ນັ້ນແຫຼະ ເອົາຜູ້ນັ້ນເລີຍເປັນຕົວຕັ້ງ ລູກຄ້າຄົນທຳອິດເລີຍ. ໂອ້ ເອົາລາວມາເຮັດອິນໄຊເລີຍ. ແມ່ນ. ເຮົາຈະເຮັດບໍລິການມາຕອບໂຈດລາວນີ້ນະ ມັນຕ້ອງມີອົງປະກອບໃດໆ ແມ່ນບໍ່? ແລ້ວສຸດທ້າຍຈົນໄດ້ຄອນເຊັບມາວ່າ get around like a local ໄປໃສມາໃສຄືກັບຄົນທ້ອງຖິ່ນ. ບໍ່ຕ້ອງຄິດວ່າເຈົ້າເປັນຄົນແປກໜ້າ ໄປມາໄດ້ສະບາຍຄືກັບຄົນທ້ອງຖິ່ນ. ແມ່ນ. ແລະປ່ຽນຈາກໂລໂກ້ມາເປັນ ໂລຄາ ມັນເປັນຊື່ທີ່ເຮົາມາໄດ້ ຫຼັງຈາກເຮົາພັດທະນາແອັບອີ່ຫຍັງມາ ກ່ອນຊິເປີດໂຕ ຈັ່ງມາໄດ້ຊື່ໂລຄາໄດ້. ຄອນເຊັບໄດ້ ສະໂລແກນໄດ້ ແຕ່ວ່າຍັງບໍ່ຮູ້ຊື່. ແລ້ວໂລຄາມາແຕ່ໃສໂລຄາ? ໂລຄາກະແມ່ນເຮົາພະຍາຍາມຢາກໃຊ້ຄຳທີ່ມັນໃກ້ໆກັບຄຳວ່າໂລໂກ້ຫັ້ນແຫຼະ ແຕ່ວ່າຄຳວ່າໂລໂກ້ມັນຊິມເປິນເກີນໄປ ແລ້ວມັນເປັນຄຳທີ່ຢູ່ໃນດິກຊັນນາຣີ ແລ້ວເວລາການເຮັດການຕະຫຼາດມັນກໍຈະມີຄວາມຫຍຸ້ງຍາກ ແລ້ວກໍເລີຍວ່າໄປໄດ້ຄຳວ່າໂລຄາ ເພາະວ່າ ຄີເວີດໂຕນີ້ນີ້ມັນເສີດກັນຢູ່ໃນໂລກອິນເຕີເນັດນີ້ໜ້ອຍ ມັນກໍຈະມີເພງໂລຄາຂອງຊາຄິລາເນາະ. ອີກຢ່າງໜຶ່ງເປັນພາສາສະເປນ ກໍຄືເປັນຄຳເວົ້າທີ່ຄົນບໍ່ໃຊ້ກັນ ເພາະວ່າແປວ່າຜີບ້າ. ຜີບ້າ ຄັນຊິເວົ້າແລ້ວແມ່ນເວົ້າໃຫ້ໂພຊິທີບກໍຄືແປກໆ ແປກໆ ແປກໆ ປະຫຼາດ. ຖາມແທ້ໆ ໂລຄາເລີ່ມຕົ້ນທຳອິດໃຊ້ທຶນຫຼາຍປານໃດ? ຖ້າເປັນເງິນສົດນີ້ບໍ່ຫຼາຍເນາະ ເງິນສົດນີ້ບໍ່ຮອດ 10,000 ໂດລາ ແຕ່ວ່າມັນມີທຶນຢ່າງອື່ນທີ່ເຮົາເອີ້ນວ່າທຶນທາງດ້ານແຮງງານ ກໍຈະມີທີມເນາະ ກໍເຮົາກໍໃຊ້ແບບມີເທົ່າໃດໃຊ້ເທົ່ານັ້ນ. ຄົນຂັບທຳອິດກໍຍັງແມ່ນນ້ອງເອງ. ເຈົ້າເປັນໄດຣເວີຄົນທຳອິດ? ແມ່ນ ແລ້ວນ້ອງຂັບມາແລ້ວ 700 ຖ້ຽວ. ສະແດງວ່ານ້ອງລົງລີດຕະຫຼາດເອງກ່ອນ. ແມ່ນ ຄົນໃຊ້ຍຸກທຳອິດກໍແມ່ນອ້າຍເອື້ອຍນ້ອງກັນ ຄົນທີ່ຮູ້ຈັກເຕີມເງິນໃຫ້ໃຊ້. ອັນນີ້ແມ່ນທຶນເຮົາເອງບໍ່ ຫຼືວ່າມີການເຮັດຟັນເຣຊິງເກີດຂຶ້ນ? ເບື້ອງຕົ້ນແມ່ນທຶນນຳກັນເອງນີ້ແຫຼະ. ຈົກໃສ່ກັນ. ຈົກໃສ່ກັນ ມາຮອດໄລຍະໜຶ່ງກໍຄືສະຕາດອັບຢູ່ຕ່າງປະເທດ ໄປໄດ້ທຶນມາ ຫຼັງຈາກໄດ້ມາປະມານ 2019. ໄດ້ທຶນມາປຸບ ຂະຫຍາຍທຶນປຸບ ລັອກດາວ ປິດປະເທດເລີຍ ເຈັງເລີຍ. ເວົ້າໄດ້ວ່າເຈັງເລີຍຫວາ? ອ້ຳ ບໍ່ມີລູກຄ້າເດ້. ລູກຄ້າກຸ່ມແລກຂອງເຮົາເກືອບ 100% ເປັນນັກທ່ອງທ່ຽວເລີຍ. ຄວາມໝາຍທີ່ນ້ອງວ່າເຈັງນີ້ ໝາຍຄວາມວ່າລາຍຮັບບໍ່ມີ ແຕ່ພວກນ້ອງຍັງຢູ່ລວມຕົວກັນຢູ່ບໍ່? ຢູ່ລວມຕົວກັນຢູ່ ເງິນກໍຍັງມີຢູ່ ຍັງບໍ່ຮູ້ວ່າຊິເອົາເງິນໄປຈ່າຍຫຍັງຕອນນັ້ນ ຊິເອົາເງິນໄປຈ່າຍໂລເລກໍບໍ່ໄດ້. ນີ້ມັນເປັນໂຈດທີ່ຍາກກວ່າໄປຂໍນັກລົງທຶນດ້ວຍຊ້ຳ ຊິຈ່າຍເງິນຈັ່ງໃດໃຫ້ມັນຖືກຕ້ອງ ແລະ ຄຸ້ມຄ່າທີ່ສຸດຫັ້ນນະ. ຍາກກວ່າການໄປຂໍເງິນນັກລົງທຶນ. ອັນນະ ພວກເຮົາເວົ້າງ່າຍໆ ເຈັງຈັກປີ ເຈັງຈັກເດືອນ ເຈັງດົນປານໃດ? ເຈັງຈົນຮອດ 2022. ເຈັງຈົນຮອດ 2022. ແມ່ນ. ສະແດງວ່າເຈົ້າແບກຕົ້ນທຶນມາ ແບກມາ ແບກມາ 2 ປີ ພວກເຮົາກໍສະແດງວ່າກິນໄຂ່ຕົວະຊັ້ນນະ ພວກເຮົານະ. ຄຽດກັນຫັ້ນແຫຼະເນາະ ປະມານໜຶ່ງເນາະ ໃນທີມກໍແບບກັງວົນ ແຕ່ວ່າໂຕແຜນໄລຍະຍາວມັນກໍແບບ ມັນຍັງສວຍຫຼູທີ່ເຮົາບໍ່ຢາກຖິ້ມ ພາບທີ່ເຮົາວາດໄວ້ນະ ກໍເລີຍວ່າສູ້. 2 ປີ ບໍ່ມີລາຍຮັບເຂົ້າທຸລະກິດ. ແມ່ນ ແລະ ຫຼັງຈາກນັ້ນເຮົາກໍຫາທາງອອກ ມັນກໍພໍມີເຂົ້າມາຢູ່ ແຕ່ກໍຍັງຂາດທຶນ. ແມ່ນຫຍັງເຮັດໃຫ້ໂລຄາຢູ່ມາໄດ້ຮອດປີນີ້ 2025 7 ປີ? ເຮົາຄິດວ່າຄວາມຄອນຊິສເຕັນນັ້ນແຫຼະ ສະໝ່ຳສະເໝີ. ແລ້ວລູກຄ້າກໍຈະຮັບຮູ້ເຮົາ ແບຣນຂອງເຮົານີ້ໃນຮູບແບບນັ້ນ. ແລ້ວເຮົາຍັງໂຊກດີມີຊ່ວງໜຶ່ງທີ່ປະເທດເລີ່ມເປີດ ມີໄກດ໌ທົວຜູ້ໜຶ່ງ ລາວຂຽນກ່ຽວກັບເຮົານີ້ແຫຼະ ຄົນກໍດາວໂຫຼດຕາມລາວ ເຮົາກໍວ່າ ເອົ້າ ຢູ່ດີໆ ຄົນເກົາຫຼີຄືມາດາວໂຫຼດແອັບເຮົາຫຼາຍແທ້ ເຊິ່ງເຮົາບໍ່ໄດ້ຈ່າຍ ບໍ່ໄດ້ຈ້າງອີກເລີຍ. ລາວເຮັດອີ່ຫຍັງ? ລາວກໍຂຽນແນະນຳແຫຼະ ມາລາວໃຊ້ໂຕນີ້ເດີ ໃຜຈະໄປທ່ຽວ. ແຕ່ວ່ານ້ອງຢູ່ມາໄດ້ຈັ່ງໃດ ໃນຂະນະທີ່ລົດແທັກຊີເກີດຂຶ້ນມາຫຼາຍປານນີ້? ເຮົາ ໜຶ່ງ ເຮົາບໍ່ມັກຊື້ປ້າຍໂຄສະນາ 80% ໂຫຼດແອັບກ່ອນທີ່ຈະເຂົ້າມາປະເທດ ເຮົາເອົາເງິນໄປລົງທຶນໃນບ່ອນທີ່ເຂົາຈະເຫັນ ກໍຄືໂຄສະນາອອກໄປຕ່າງປະເທດ ເຮົາຍິງອອກໄປຕ່າງປະເທດເລີຍ. ສ່ວນແບ່ງຕະຫຼາດ ເຊັກເມັນຂອງນ້ອງເປັນຈັ່ງໃດ? ຖ້າເບິ່ງມາເກັດໄຊ ເຮົາຄິດວ່າເຮົາໄດ້ຢູ່ປະມານ 50% ຂອງມາເກັດໄຊ ໝາຍວ່າຄົນໂລຄໍ ຫຼືຄົນ ອັນນະ ທີ່ເປັນນັກທ່ອງທ່ຽວ? ທັງເບິດຕະຫຼາດໃນລາວ. ທັງເບິດຕະຫຼາດ ທີ່ເປັນແທັກຊີ ຕຸກໆ ອີ່ຫຍັງລວມກັນ ປີໜຶ່ງປະມານ 20 ລ້ານໂດລາ. ສະແດງວ່ານ້ອງໄດ້ໄປ 10 ລ້ານ. ປະມານນັ້ນ ແຕ່ວ່າບັດນີ້ເຮົາຕ້ອງມາເບິ່ງແຍກອີກວ່າ ເຄັກນີ້ໃນສ່ວນທີ່ເປັນແອັບບໍ ຫຼືວ່າຍັງເປັນສ່ວນເດີມ? ສ່ວນເດີມກໍຍັງຄອງຕະຫຼາດໄດ້ຫຼາຍຄືເກົ່າ. ລາຄາເຮົາກັບລາຄາແທັກຊີທີ່ລັດກຳນົດອອກທໍ່ກັນເລີຍ. ດຽວນີ້ລາຍຮັບຫຼັກຂອງນ້ອງມາຈາກລົດແທັກຊີອອນລາຍນີ້ບໍ? ທຸລະກິດເຮົາຕອນນີ້ບໍ່ແມ່ນລາຍໄດ້ຫຼັກ. ຫຼັງຈາກປີ 2023 ເຮົາເລີ່ມມືນຕາອ້າປາກຂຶ້ນມາໄດ້ ກໍຍິ້ມເປີຍໆມາແມ່ນບໍ່? ອັນນີ້ອາຈານກໍຍອມຮັບວ່າໂຕແນ່ແທ້ ໂລຄາໄປທາງໃດກໍເຫັນ ໂຕກໍຂຶ້ນເວທີນັ້ນເວທີນີ້ຕະຫຼອດ ດັງມາຕະຫຼອດໄລຍະນັ້ນ. ຢູ່ບໍ່ຢູ່ມາປີກາຍນີ້ ແທັກຊີໜ້າໃໝ່ເກີດຂຶ້ນມາ ແທັກຊີໜ້ານີ້ຂຶ້ນມາ ບໍ່ຈັກເປັນລົດລາຄາຖືກຂຶ້ນມາ ພາຍໃນທີມເຮົາຈິດໃຈຫວັ່ນໄຫວຢູ່ບໍ່ຕອນນັ້ນ? ບໍ່ ມັນເປັນສິ່ງທີ່ເຮົາຄາດການຢູ່ແລ້ວ ເພາະວ່າທຸລະກິດແບບນີ້ເນາະ ບໍ່ວ່າຊິເປັນທຸລະກິດແທັກຊີ ຫຼືວ່າທຸລະກິດໃດກໍຕາມໃນລາວເນາະ ຖ້າມື້ໜຶ່ງເຮົານັ່ງເຮັດແຜນທຸລະກິດ ເຮົາກໍຈະເຫັນແລ້ວວ່າ ເຮົາຊິເຕີບໂຕແບບນີ້ ແບບນີ້ ແບບນີ້ ແລ້ວເມື່ອເຮົາເຫັນຕົວເລກມັນເລີ່ມຫຼາຍຂຶ້ນ ແນ່ນອນມັນຈະມີຄົນທີ່ແບບຢາກມາຍາດເຄັກສ່ວນນັ້ນ ມັນເປັນເລື່ອງປົກກະຕິຂອງທຸລະກິດຢູ່ແລ້ວ. ໂອ້ ທຸກທຸລະກິດ ເຄັກກ້ອນນີ້ ຜູ້ນີ້ກິນຜູ້ດຽວບໍ່ໄດ້ ບໍ່ໄດ້ ບໍ່ມີທາງເປັນໄປໄດ້. ຖ້າເຮົາເຫັນ ເຮົາໄປເບິ່ງທຸກອິນດັສທຣີເລີຍ ສົມມຸດວ່າຮ້ານກາເຟ ແມ່ນບໍ່ ກໍຄືກັນ ຮ້ານເບຍຄືກັນ ຮ້ານອາຫານຄືກັນ ທ່ອງທ່ຽວຄືກັນ ແມ້ກະທັ່ງການຝຶກອົບຮົມຂ້ອຍຄືກັນ. ແມ່ນ ທຸກອັນມັນເປັນເລື່ອງປົກກະຕິ ແຕ່ສຸດທ້າຍແລ້ວນີ້ ຕະຫຼາດມັນຈະຄອນໂຊລິເດດ ກໍຄືມັນຈະລະລາຍໂຕເອງ ແລ້ວມັນຈະຮູ້ເອງວ່າໃຜຈະໄດ້ເທົ່າໃດ ອີງຕາມສິ່ງທີ່ເຈົ້າເຮັດ. ກົນໄກຂອງການຕະຫຼາດ ດີມານກັບຊັບພລາຍ ມັນຊິດຶງກັນໄປສ້າງຄວາມສົມດຸນຂອງມັນເອງ. ແມ່ນ ແຕ່ວ່າບັດນີ້ມັນຕ້ອງມາເບິ່ງອີກວ່າ ໄລຍະສັ້ນນີ້ມັນອາດຈະມີການຂຶ້ນໆລົງໆ ປ່ຽນໆ ແຕ່ສຸດທ້າຍແລ້ວ ສະວິງໜ້ອຍໜຶ່ງ ແມ່ນ ແຕ່ສຸດທ້າຍແລ້ວມາເກັດຈະເປັນຄົນຕັດສິນເອງວ່າໃຜຊິໄດ້ເທົ່າໃດ. ຂ້ອຍມັກວິທີຄິດຂອງເຈົ້າເດີ ເຈົ້າດີໃຈ. ດີໃຈ ເພາະວ່າມັນແຮ່ງເປັນຕົວພຣູຟໃຫ້ເຮົາ ມາເປັນຕົວພິສູດວ່າເຮົາມາຖືກທາງ. ເພາະຕອນເຮັດຜູ້ດຽວນີ້ເຫງົາໄດ໋ວ່າ ເຫງົາ ຫຼືວ່າເຮົາເດີນທາງຜິດມາຜູ້ດຽວບໍ່ ມັນຄືເຫງົາແທ້ຫັ້ນນະ. ເພາະວ່າມັນມີແຕ່ບໍລິສັດເຮົາເດ້. ທັງໆທີ່ເຮົາເຮັດໂປຣເຈັກຊັນເນາະ ກໍຄືຄາດຄະເນວ່າລາຍໄດ້ມັນຊິເທົ່ານີ້ເທົ່ານີ້. ປ້າ ລາຍໄດ້ສ່ຳນີ້ກໍຍັງບໍ່ມີໃຜຢາກເຮັດຫວາ. ຫຼືວ່າເຮົາຄິດຜິດບໍ່? ແມ່ນບໍ່? ກໍຈົນມັນເລີ່ມມາມີເຈົ້າສອງ ເຈົ້າສາມ ກໍແປວ່າມັນກາຍມາເປັນອິນດັສທຣີລະ. ບັດນີ້ຈາກທີ່ວ່າແຕ່ກີ້ເນາະ 250 ຄັນແມ່ນບໍ່? ນ້ອງເວົ້າ ຈົນດຽວນີ້ອາຈານຮູ້ບໍ່ມີຈັກຄັນ? ເທົ່າໃດ? ຫຼັກ 5,000. ທຸກໆເຈົ້າລວມກັນ. ຄັນເວົ້າໃນແງ່ຂອງມະຫາພາກ 5,000 ຄັນນີ້ນະ ຈະມາເຮັດໃຫ້ລູກຄ້າເດີນທາງສັນຈອນສະດວກສະບາຍຂຶ້ນ. ແມ່ນລະ. ມວນລວມແມ່ນບໍ່? ແມ່ນລະ. ກໍເປັນຕົວເລືອກຂອງຫຼາຍໆຄົນ ມັກແບບໃດກໍເລືອກແບບນັ້ນ. ກໍຄືກິນກາເຟ ມັກຮ້ານນີ້ກໍຮ້ານນີ້ ມັກ ໂອເຄ. ຄຳຖາມຕໍ່ໄປ ຂ້ອຍວ່າປະທານ AIDC ນະ ເພິ່ນແຮ່ງມີແນວຢາກຖາມໜັກກ່ອນຂ້ອຍອີກ. ໂອເຄ ເຈົ້າພ້ອມທີ່ຈະຕອບຫຼືບໍ່? ພ້ອມ ພ້ອມ ພ້ອມ. ໂອເຄ ຍິນດີ ຖືວ່າເປັນການແລກປ່ຽນ. ເອົາເລີຍ ມອບໃຫ້ທາງປະທານພຶດສະພາເລີຍ. ຂໍອະໄພອາຈານເນາະ ມາຊ້າໜ້ອຍໜຶ່ງ ແຕ່ວ່າຂ້າພະເຈົ້ານີ້ວ່າຈະເຖິງມາຊ້າ EP ນີ້ຕ້ອງມາ ເພາະວ່າໄດ້ຍິນຂ່າວກ່ຽວກັບເລື່ອງນ້ອງຊາຍນີ້ພໍສົມຄວນ ແລ້ວກໍເປັນຜູ້ບຸກເບີກເລື່ອງແທັກຊີ. ຂອບໃຈທ່ານສຸລິໂຍເນາະ. ມື້ນີ້ມາອອບຟິດຫ້ອງການດິຈິຕອລ ອັນນີ້ບ່ອນເຮົາຖ່າຍທຳ ເອີ້ນວ່າຫ້ອງສະຕູດິໂອ ບ່ອນໜຶ່ງ ທັງເປັນບ່ອນເຮັດວຽກ ຫ້ອງສະຕູດິໂອ ແລ້ວກໍມາມື້ນີ້ ອັນນ່າ ຄືຊິເປັນຄັ້ງແລກເພິ່ນມາຢາມຫ້ອງການເຮົາ. ເປັນຈັ່ງໃດ ເວລາຍ່າງເຂົ້າມາຫ້ອງການນີ້? ຮູ້ສຶກວ່າມີກິ່ນອາຍຄວາມເປັນສະຕາດອັບຫຼາຍ. ມີສະຕາດອັບຫຼາຍ. ຍ່າງເຂົ້າມາ ເພາະວ່າເຮົາກໍຢູ່ຫ້ອງການສະຕາດອັບ ຍ່າງເຂົ້າມາເຮົາກໍເຫັນວ່າມັນທັນສະໄໝ ເພາະວ່າເຮົາກໍໄປຫຼາຍໆຫ້ອງການ ແຕ່ວ່າກໍຍັງ ຫຼາຍບ່ອນກໍຍັງເປັນແບບເກົ່າ ແຕ່ມານີ້ກໍຮູ້ສຶກວ່າມັນເປັນອະເນກປະສົງຫຼາຍຂຶ້ນ. ມີໂຊນດື່ມກາເຟ ມີໂຊນໂຕະເຮັດວຽກ ອັນນີ້ໂຕະອະເນກປະສົງ ມາທ່ຽວນີ້ ອະເນກປະສົງ ຄ້າຍໆກັບຢູ່ເທສລາ ເອີ້ນສະເປຊເອັກ ບ່ອນເຮັດອະວະກາດເຮັດວຽກມາເລີຍ. ການສົມທຽບ ຈັ່ງວ່າຂ້ອຍກໍຫາກໍເຫັນ ຂ້ອຍຍ່າງມາຂ້ອຍຖາມນ້ອງ ຂ້ອຍຄືບໍ່ເຄີຍເຫັນໂຕະນີ້ຈັກເທື່ອ. ສະນັ້ນໃນຄອນເຊັບຂອງຫ້ອງການ AIDC ທຸກໆເດືອນເຮົາຈະປ່ຽນຄອນເຊັບໄປຕະຫຼອດ ໃຫ້ພະນັກງານບໍ່ໃຫ້ເຊັງ. ຕໍ່ໄປກໍຊິຂະຫຍາຍ ມີບ່ອນນອນໃຫ້ເຂົາເຈົ້າ ມີບ່ອນໃຫ້ເຂົານັ່ງຫຼິ້ນ ແນັບເດີ ຕ້ອງມີບ່ອນແນັບ. ແລ້ວກໍເຮົາຈະໃຫ້ເຟລັກຊິເບິ້ນໃຫ້ແກ່ພະນັກງານ ແຕ່ວ່າຕໍ່ໄປອະນາຄົດນີ້ ຢາກເລືອກເຮັດວຽກກາງຄືນກໍໄດ້ ຮອດ 12 ໂມງກາງຄືນ 2 ໂມງກາງຄືນ ແລ້ວມາການຕອນທ່ຽງກໍໄດ້. ເຮົາເລີ່ມແບບຢາກໃຫ້ເປັນແບບໄລຟ໌ສະໄຕແບບໃໝ່ໃນໂຄງການ AIDC. ມາ ມື້ນີ້ກັບມາເລື່ອງຄຳຖາມລົດແທັກຊີ ຂ້າພະເຈົ້າວ່າເປັນປະເດັນຮອດຮິດ ໂດຍສະເພາະຊ່ວງນີ້ ຄວາມປອດໄພຂອງລົດນີ້ເປັນເລື່ອງໃຫຍ່ເນາະ ອາຈານເຫັນບໍ່? ຊ່າລືກັນນີ້ ຊ່າລືມາກ່ອນວ່າຜູ້ຍິງໂພສລົງເນາະ ແລ້ວເລື່ອງແທັກຊີ ເລື່ອງລ່ວງລະເມີດກັນ. ອັນນີ້ກໍຖືວ່າເປັນປະເດັນຮ້ອນແຮງ ແລະ ພໍດີເພິ່ນມາເຈີເຈົ້າຂອງຜູ້ບໍລິການທາງແທັກຊີ ບໍ່ແມ່ນຍີ່ຫໍ້ຂອງທ່ານທີ່ມື້ນັ້ນ. ບໍ່ແມ່ນແນ່ນອນ ແຕ່ຖ້າເກີດເຮົາກໍມີກົນໄກຈັດການຄືກັນ ຖ້າເກີດກັບເຮົາ. ເລື່ອງຄວາມປອດໄພໃຫ້ແກ່ຜູ້ໂດຍສານ ຮັບປະກັນຈັ່ງໃດ? ເຮົາຮັບປະກັນແບບນີ້ເນາະ ມັນມີຫຼາຍອົງປະກອບ ມັນເປັນເລື່ອງທີ່ ເລື່ອງສັງຄົມ ມັນເປັນເລື່ອງຊັບຊ້ອນເນາະ ເພາະວ່າມັນເປັນເລື່ອງຂອງບຸກຄົນເລີຍ ເຮົາກໍເຕີບໃຫຍ່ມາບໍ່ຄືກັນ ແຕ່ລະຄົນກໍຄິດບໍ່ຄືກັນ. ແຕ່ວ່າເລື່ອງຄວາມປອດໄພນີ້ ເຮົາມີກົນໄກ ເຮົາມີສອງກົນໄກປ້ອງກັນ ກົນໄກປ້ອງກັນກ່ອນ. ໜຶ່ງ ການມາສະໝັກນີ້ຕ້ອງມີການ KYC. KYC ແບບໃດ? ໜຶ່ງ ເຈົ້າຕ້ອງມີປະຫວັດທີ່ຊັດເຈນ ກໍຄືໃບຢັ້ງຢືນທີ່ຢູ່ ເຊັນບ້ານມາ. ສອງ ມັນມີຟອມເຮົາອີກ ເຈົ້າຕ້ອງເຊັນບ້ານມານຳ ເພາະບາງຄົນນີ້ເຮັດໃບຢັ້ງຢືນທີ່ຢູ່ ເຮັດປະໄວ້ ບໍ່ໃສ່ວັນທີກໍມີ. ແຕ່ວ່າຄັນມີຟອມເຮົາ ມັນຕ່າງເດ້ ຟອມເຮົານີ້ຕ້ອງໄປຈ້ຳອີກບາດໜຶ່ງ ກໍແປວ່າເຮົາແນ່ໝັ້ນໃຈວ່າບ້ານນີ້ຮັບຮູ້ວ່າຜູ້ກ່ຽວນີ້ ບໍ່ເອົາຟອມບ້ານ. ເອົາຄືກັນໂຕນັ້ນ ແຕ່ວ່າເຮົາເອົາຟອມເຮົານຳ. ໂອເຄ ເພື່ອເປັນໂຕຢັ້ງຢືນຊ່ວຍ. ເຮັດທຸລະກິດມານີ້ ມີປະຫວັດບໍ່ ຄົນຂັບລົດໃນໂລກາຂອງເຮົານີ້ ກະທຳບໍ່ດີກັບຜູ້ໂດຍສານ? ບໍ່ມີ ເຮົາມີໃນກົດລະບຽບເຮົາເລີຍເນາະ. ໜຶ່ງໃນຫັ້ນກໍຄືການລ່ວງລະເມີດນີ້ ທາງວາจาก็ຜິດ ທາງວາຈານີ້ຄືເຈົ້າໄປເວົ້າ sexual harassment sexual harassment ໂອເຄ verbal non verbal ໂອເຄ ເຮົາເຄີຍມີທີ່ເວົ້າແບບນີ້ ແລ້ວເຮົາຕ້ອງໄດ້ເອົາອອກ. ໂອເຄ ແຕ່ວ່າບໍ່ມີແບບຮອດລະດັບແບບ physical ບໍ່ເຄີຍມີ. ຂ້ອຍຂໍປຣູບອັນໜຶ່ງເດີ ຂ້ອຍໄປຫຼວງພະບາງເມື່ອກີ້ນີ້ນະ ຂ້ອຍຢາກມານອນເວັນ ຂ້ອຍຝຶກອົບຮົມແລ້ວ ຂ້ອຍນັດອັນເອີ້ນລູກຄ້າມາ ເພື່ອສົ່ງຂ້ອຍຢູ່ໂຮງແຮມ ລາວມາສົ່ງຂ້ອຍວ່າ 1 ໂມງເຄິ່ງຂ້ອຍຂຶ້ນຫ້ອງ 1 ໂມງເຊົ້າເຈົ້າມາຮັບຂ້ອຍຕົງເປະເດີ ລາວກໍວ່າ ໂດຍ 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 ລາວວ່າ ຄົນຫຼວງພະບາງຫັ້ນນະ 1 ໂມງເຊົ້າບໍ່ມາ ຂ້ອຍກໍຖ້າໃຫ້ໂອກາດລາວອີກ ຮອດ 1 ໂມງເຊົ້າ ຂ້ອຍບໍ່ໄດ້ເອົາເບີໂທລາວໄວ້ ເລື່ອງຂອງເລື່ອງ ແຕ່ຂ້ອຍເຊື່ອໝັ້ນວ່າລູກຄ້າຕ້ອງມາຕາມ ມາບໍ່? ຊາບ ຂ້ອຍວ່າ ບໍ່ມາ. ບໍ່ມາ ບໍ່ມາ ຂ້ອຍກໍກົດດາວໃຫ້ສອງດາວ. ແລ້ວເປັນຈັ່ງໃດບັດນີ້? ທີ່ຂ້ອຍປະທັບໃຈຄື ມື້ຕໍ່ມາທີມລູກຄ້າສົ່ງມາຖາມຂ້ອຍ ຂໍໂທດ ຖາມແດ່ວ່າເປັນຫຍັງທ່ານຈຶ່ງໃຫ້ເຮົາສອງດາວ? ເຮີ້ຍ ຂ້ອຍວ່າ ປົກກະຕິພວກເຮົາຕອບແບບຟອມສອບຖາມອີ່ຫຍັງໄປ ບໍ່ມີໃຜເກັດແບັກມາເຮົາຈັກເທື່ອນະ ເພິ່ນສະວ່າ. ແລະມື້ນີ້ປຶບ ຂໍໂທດ ເຮົາຂໍຖາມແດ່ ເປັນຫຍັງເຈົ້າຄືໃຫ້ເຮົາສອງດາວ? ສ່ຳນີ້ຂ້ອຍແຮັບປີແລ້ວໃດ໋. ໂອເຄ ຫຼັງຈາກກົດສອງດາວ ຄັ້ງນີ້ໂທມາລະ ອັນນີ້ເຮັດຈັ່ງໃດຕໍ່ກັບຄົນຂັບລົດ? ເຮົາກໍຕ້ອງມາຖາມຂໍ້ມູນກ່ອນວ່າເຫດມັນເປັນຈັ່ງໃດ. ກໍຄືລູກຄ້າກໍຈະໃຫ້ຂໍ້ມູນມາ ຖ້າວ່າເປັນການໂກງຜິດລະບຽບຮ້າຍແຮງ ເຮົາກໍຕ້ອງໄດ້ແບນບັນຊີຖາວອນ. ຖ້າວ່າເປັນເລື່ອງເຂົ້າໃຈຜິດ ເຮົາກໍຝຶກອົບຮົມຄົນຂັບໃໝ່ ເພື່ອບໍ່ໃຫ້ມັນເກີດອີກ. ແຕ່ວ່າຄົນຂັບລົດລາວນີ້ ຄັນອອກຈາກໂລກາ ມັນກໍໄປຍີ່ຫໍ້ອື່ນ ເຂົາເຈົ້າບໍ່ຮູ້ສຶກແບບກະທົບຫຍັງເດຄັບ? ບໍ່ເປັນຫຍັງ ເພາະວ່າກົດລະບຽບຂອງເຮົາ ເຮົາມີຫັ້ນ ຫຼາຍໆກົດລະບຽບຂອງເຮົາຫັ້ນ ຄັ້ງແລກແມ່ນໄປເລີຍ. ເພາະວ່າຄັ້ງແລກຄືຕອນເຈົ້າມາເສັງແລ້ວ ເພາະມັນມີການສອບເສັງກ່ອນເດ້. ສອບເສັງນີ້ມີສອງສອບເສັງ ສອບເສັງກົດລະບຽບກ່ອນ. ຄັນເຈົ້າຕອບກົດລະບຽບບໍ່ຖືກ ກໍແປວ່າເຈົ້າບໍ່ຜ່ານ. ສະແດງວ່າໂລກາໝັ້ນໃຈໃນເລື່ອງຂອງບໍລິການ, ໝັ້ນໃຈໃນເລື່ອງການຕອບລູກຄ້າ, ໝັ້ນໃຈໃນການໃຫ້ລູກຄ້າວາງໃຈ. ມື້ນີ້ກວມຈັກເປີເຊັນຂອງຕະຫຼາດ? 5,000 ຄັນ ປະມານ 50 ແຕ່ມັນບໍ່ໄດ້ຂຶ້ນຈຳນວນລົດ ມັນຂຶ້ນກັບ market size value ທີ່ເຮົາໄດ້ມາຈາກຈຳນວນຖ້ຽວ. ມື້ໜຶ່ງໂລກາສັ່ງໄດ້ຮັບຫຼາຍປານໃດ? Confidential ບໍ່ມື້ນີ້? ບອກບໍ່ໄດ້ ເພາະຢູ່ໃນຂັ້ນຕອນການລະດົມທຶນ. ລະດົມທຶນ. ເວົ້າເລື່ອງຕົວເລກຫຼາຍບໍ່ໄດ້. ບັດນີ້ອະນາຄົດແທັກຊີນີ້ຊິຍືນຍົງບໍ່? ເລື່ອງອອນລາຍຕົວນີ້ ມັນແລ້ວແຕ່ວ່າທິດທາງຂອງບໍລິສັດເນາະ. ຄືຂອງເຮົາແທ້ທີ່ເປັນໂລກາເອງ ເຮົາຄິດວ່າຍືນຍົງແນ່ນອນ ເພາະວ່າເຮົາເຮັດທຸກຢ່າງເພື່ອໃຫ້ມັນຍືນຍົງ. ເຮົາບໍ່ໄດ້ບອກວ່າເຮົາເປັນບໍລິການທີ່ລາຄາຖືກທີ່ສຸດ ແຕ່ເຮົາໝັ້ນໃຈໂລດວ່າເຮົາເປັນບໍລິການທີ່ວ່າດີທີ່ສຸດ. ເປັນຫຍັງຈຶ່ງບອກວ່າດີທີ່ສຸດ? ເພາະວ່າເຮົາບໍ່ເຫັນຄູ່ແຂ່ງເຮົາຜູ້ໃດເປີດມາແຂ່ງກັບເຮົາແລ້ວ ແລະ ເຮັດລາຄາສ່ຳເຮົາ. ມັນເປັນໂຕທີ່ວ່າທຽບໄດ້ວ່າ ຖ້າມັນມີເຈົ້າໃດທີ່ມາເຮັດລາຄາສ່ຳເຮົາໄດ້ ເຂົາເຈົ້າບໍ່ກ້າເຮັດ ຍ້ອນວ່າເຂົາເຈົ້າບໍ່ສາມາດແຂ່ງຂັນໃນເລື່ອງ quality ທີ່ເຮົາສາມາດເຮັດໄດ້. ຖ້າເຂົາເຈົ້າເຮັດໄດ້ ເປັນຫຍັງເຂົາເຈົ້າຊິບໍ່ເຮັດລາຄາດຽວກັບເຮົາ? ໂອເຄ ດຽວນີ້ໂລກາກໍມີທຸລະກິດເລື່ອງຂອງ EV ມີບ່ອນຊາດເນາະ ລົດ EV ໝາຍຄວາມວ່າບໍ່ແມ່ນແຄ່ບໍລິການລົດແທັກຊີຕົວເອງ ຄົນອື່ນໄປຊາດລົດໄຟຟ້ານີ້ກໍໄດ້. ແມ່ນ. ໂຕນີ້ນີ້ກວມສັດສ່ວນປັດຈຸບັນໃນຕະຫຼາດຈັກເປີເຊັນ? ມັນມີສອງຕົວເລກເນາະ. ຖ້າເປັນຕົວເລກຈຳນວນລົດທີ່ນຳເຂົ້າມາລາວທີ່ເປັນລົດໃຫຍ່ເນາະ ມັນມີຢູ່ປະມານເກືອບໆ 10,000 ຄັນ. ສາກນຳເຮົາແລ້ວຕອນນີ້ປະມານ 8,000 ຄັນ. 80 ເປີເຊັນ. ແມ່ນ. ໄດ້ໃຊ້ບໍລິການ. ແມ່ນລະ. 20 ເປີເຊັນໜ້າຈະເປັນລົດບາງຄັນທີ່ເຂົາເຈົ້າແບບໃຊ້ບໍ່ໄປໄກ ກໍສາກຢູ່ບ້ານ ຫຼືວ່າກໍເປັນລົດບາງລຸ້ນທີ່ສາກຕູ້ສາກໄວບໍ່ໄດ້ເນາະ ກໍຄືລົດນ້ອຍ ອັນນັ້ນກໍໄລ່ຢູ່ໃນ 10,000 ຄັນນະ ກໍອາດຈະບໍ່ໄດ້ສາກ. ແຕ່ວ່າຖ້າເປັນ market size ທີ່ແບບວ່າເປັນທຸລະກິດ charger ເຮົາກໍຄິດວ່າເຮົາກວມເອົາໜ້າຈະປະມານ 6 ຫາ 70 ເປີເຊັນ. ໂອເຄ ໂອເຄ. ປັດຈຸບັນມີຈຳນວນບໍລິການຈັກບ່ອນ? 44 ຈຸດ ທົ່ວປະເທດ. ແຕ່ວ່າກໍຍັງໜ້ອຍຕົວເລກນີ້ເນາະ. ແຕ່ວ່າກ່ອນທີ່ເຮົາຈະເວົ້າວ່າມັນໜ້ອຍ ອ້າຍພຶດສະພາເດົາເລີຍວ່າຢູ່ໃນວຽງຈັນມີປ້ຳນ້ຳມັນຈັກປ້ຳ? 100 ປ້ຳ. ເຮົາຄິດວ່າບໍ່ເກີນ 50. ຖືກຕ້ອງ ປະມານນັ້ນ. 50 ແລະມັນຍັງເຫຼືອຈັກປ້ຳທີ່ຍັງໃຫ້ບໍລິການຢູ່? 50 ນີ້ຖືທະບຽນໄດ໋. 50 ຫຼາຍສຸດກໍ 45 ໄປ ເຫຼືອ 45 ປະມານ 40 ທີ່ຍັງເຄື່ອນໄຫວຢູ່. ບັດນີ້ມາຄິດກັບກັນອີກ ມັນອາດຈະຍັງໜ້ອຍເນາະ ຕູ້ສາກ. ແຕ່ວ່າບັດນີ້ຢ່າລືມວ່າປ້ຳນ້ຳມັນເບິດນະຄອນຫຼວງວຽງຈັນມີ 40 ປາຍປ້ຳທີ່ຍັງເຄື່ອນໄຫວຢູ່. ຕູ້ສາກເຮົາຂອງໂລກາເນາະ ມີເກືອບໆ 20 ຢູ່ໃນນະຄອນຫຼວງ. ໂອເຄ. ກໍຍັງໜ້ອຍຢູ່ແມ່ນບໍ່? ແຕ່ວ່າຄຳຖາມຄືຢ່າລືມວ່າລົດນ້ຳມັນນີ້ເຕີມນ້ຳປະປາບໍ່ໄດ້ເດ້. ຕ້ອງແລ່ນອອກໄປປ້ຳ. ແມ່ນ. ແຕ່ວ່າລົດຢູ່ບ້ານນີ້ສຸບໄຟໃສ່ລະໄດ້. ອັນນີ້ຄືຄວາມແຕກຕ່າງ ວ່າເປັນຫຍັງເຮົາບໍ່ໄດ້ຕ້ອງການຮອດ 1,000 2,000 ຈຸດເທື່ອ ສຳລັບສະຖານີສາກ. ລັກສະນະນ້ອງນີ້ ສຳລັບປະເທດລາວນີ້ ຕູ້ຊາດໄຟນີ້ ໃນອີກ 5 ປີໜ້າຊິກ້າວໄປຮອດຈຳນວນຈັກຕູ້ ລວມທັງຂອງຄູ່ແຂ່ງ ລວມຂອງຕົວເອງເດ້ ທີ່ວ່າເໝາະສົມໃນຄວນມີຈັກຕູ້? ຖ້າໃນຕອນນີ້ການເຕີບໂຕລົດໄຟຟ້ານີ້ຢູ່ປະມານເດືອນໜຶ່ງປະມານ 700-800 ຄັນຕໍ່ເດືອນ. ເດືອນໜຶ່ງຫວາ? ແມ່ນລະ. ເພີ່ມຂຶ້ນ. ແມ່ນລະ 700-800 ຄັນ. ຖ້າມັນຍັງຢູ່ໃນສະເກລສ່ຳນີ້ ຄິດວ່າພາຍໃນປີ 2026 ຕ້ອງການຢູ່ປະມານ 200 ຫາ 300 ສະຖານີ. ທຸລະກິດທຸກອັນນີ້ນ້ອງລົງທຶນເອງ ຫຼືນ້ອງໃຫ້ຄົນອື່ນມາລົງທຶນແລ້ວນ້ອງຂາຍແຟຣນໄຊ? ຖ້າເປັນຕູ້ສາກຈຳນວນໜ້ອຍໆ ແມ່ນເຮົາຂາຍແຟຣນໄຊ ເພາະວ່າເຮົາທຶນເຮົາຫັ້ນ ເຮົາເອົາກຳໄລຈາກທຸລະກິດມາລົງຕໍ່ລົງ ແລ້ວບາດນີ້ມັນກະໄປໄດ້ບໍ່ໄວ ແຕ່ເຮົາກໍເປີດໂອກາດໃຫ້ບາງຄົນທີ່ຢາກລົງທຶນມາລົງທຶນ ທີ່ມັນຕອບໂຈດສຳລັບເຂົາເຈົ້າ. ການລົງທຸລະກິດຕູ້ສາກມັນບໍ່ໄດ້ກຳໄລໄວຂະໜາດນັ້ນ. ສົມມຸດວ່າມື້ອື່ນນະ ຢາກເປີດຕູ້ຊາດມື້ອື່ນນີ້ ບໍລິການນີ້ຕ້ອງລົງທຶນເທົ່າໃດຂັ້ນຕ່ຳ ຕູ້ໜຶ່ງ? ຖ້າຕູ້ໜຶ່ງກັບລົງລະບົບໝໍ້ແປງ ລະບົບໄຟກໍຈະຢູ່ປະມານ 30 ປາຍຫາ 40 ພັນ ໂດລາ. ແມ່ນ. ແຕ່ຄັນອ້າຍລົງສອງຕູ້ ລະບົບໄຟນີ້ກໍບໍ່ໄດ້ເພີ່ມຂຶ້ນຫຼາຍ. ລວມກັນແລ້ວຄັນລົງສອງຕູ້ສີ່ຄັນນີ້ ລວມລະບົບໄຟແລ້ວປະມານ 50,000 ໂດລາ. ສະແດງວ່າຄັນໄດ້ລົງທຶນແລ້ວຄວນໃຫ້ຂັ້ນຕ່ຳຈັກສອງຕູ້. ແມ່ນ. ບໍ່ຄວນລົງຕູ້ດຽວ. ໃນຈຸດດຽວ. ຄັນໄດ້ລົງທຶນ 50,000 ໂດລາ ຈັກປີໄດ້ທຶນຄືນບາດ? ຂຶ້ນກັບຈຸດເລີຍ. ບາງຈຸດເຮົາລົງນີ້ປີປາຍເຮົາໄດ້ທຶນຄືນຢູ່ວຽງ. ຄືໂລກ້າເອງເຮົາຂະຫຍາຍຕ່າງແຂວງເນາະ ຄືຢູ່ໄຊສົມບູນ ຕັ້ງແຕ່ວັນທີ 1 ມານີ້ ມີຄົນໄປສາກຢູ່ສາມຄົນ. ແຕ່ວ່າຄັນເຮົາເບິ່ງເປັນຕູ້ນີ້ ມັນເປັນທຸລະກິດທີ່ແບບ ບໍ່ຄຸ້ມຄ່າເນາະ ບໍ່ເປັນຕາລົງທຶນ. ຄືກັນ ຄັນແມ່ນລັດຖະບານກໍສ້າງທາງໄປຫາບ້ານນ້ອຍໆ ຢູ່ລຸ່ມນະ. ຖືກຕ້ອງ ຖືກຕ້ອງ. ແຕ່ຄັນເຮົາເບິ່ງມະຫາພາກບາດນີ້ ມັນກໍຍັງພໍໄປໄດ້. ແຕ່ວ່າບາດນີ້ຢ່າລືມວ່າຄົນທີ່ຈະຊື້ແຟຣນໄຊນີ້ ຖ້າເຮົາຈະຊື້ແຟຣນໄຊເພື່ອຫວັງວ່າເຮົາຈະຫາເງິນຈາກການສາກ ຄິດວ່າອາດຈະບໍ່ເໝາະປານໃດ. ແຕ່ຖ້າເຈົ້າມີຮ້ານອາຫານ ຮ້ານກາເຟຢູ່ແລ້ວ ແລ້ວເຈົ້າຢາກໄດ້ແມັກເນັດ ເຈົ້ານີ້ໄປເປັນໜຶ່ງຄອມໂພເນັນຢູ່ຫັ້ນ. ຖືກຕ້ອງ. ໜຶ່ງ ເຈົ້າໄດ້ລາຍໄດ້ເພີ່ມ, ສອງ ມາເຈົ້າໄດ້ລູກຄ້າເພີ່ມ ແລ້ວກໍບໍ່ໄດ້ເສຍຄົນໄປນັ່ງບໍລິການອີກ. ຖືກຕ້ອງ. ແຕ່ວ່າອັນໜຶ່ງທີ່ນ້ອງຄອນເຟີມໄດ້ກໍຄືບໍ່ຂາດທຶນ ເພາະຄືນ້ຳມັນໄດ້ຊື້ມາແຊ່ໄວ້ ບໍ່ໄດ້ເສຍຄ່າເມນເທນເນັນ ເວົ້າຖືກບໍ່? ເຮົາຢູ່ໃນຄ່າແຟຣນໄຊໝົດເລີຍ. ນ້ອງມອງວ່າຕະຫຼາດລົດໄຟຟ້ານີ້ຊິເຕີບໂຕໄປອີກໄກປານໃດ ຫຼືວ່າມັນແຄ່ແຟຊັນຊື່ໆ ແລ້ວມັນຊິແທນລົດນ້ຳມັນໄດ້ເລີຍບໍ່ໃນອີກ 10-20 ປີຂ້າງໜ້າ ຫຼືວ່າ 50-50 ຫຼືວ່າຄືຊິບໍ່ແມ່ນ? ໃນບາງປະເທດນີ້ ເລື່ອງລົດໄຟຟ້າມັນເປັນເລື່ອງແຟຊັນ ແລ້ວກໍເລື່ອງສິ່ງແວດລ້ອມ, ແຕ່ໃນບ້ານເຮົານີ້ນະ ມັນເປັນເລື່ອງເສດຖະກິດ. ມຸມມອງຂອງຄົນລາວ. ແມ່ນ. ຂ້ອຍໃຊ້ຍ້ອນປະຢັດ. ແມ່ນ. ບໍ່ໄດ້ກ່ຽວກັບໂລກຮ້ອນເລີຍ. ມຸມມອງຂອງຕ່າງປະເທດນີ້ໃຊ້ເພື່ອໂລກ. ແມ່ນ. ນ້ອງຊິປຽບທຽບແບບຊີ້ ເປັນການປຽບທຽບແບບໃຫ້ເຂົ້າໃຈຕົວເລກຄ່າວໆ. ຄົນລາວເຮົາດຽວນີ້ໃຊ້ນ້ຳມັນນີ້ນະ ລາຄາດຽວກັນກັບຄົນທີ່ຢູ່ອາເມລິກາ. ແຕ່ຄົນອາເມລິກາໄດ້ຍິນຂ່າວວ່າເຂົາຈົ່ມເລື່ອງນ້ຳມັນແພງ. ຄົນອາເມລິກາເດ້ ຫາເງິນໄດ້ຈັກກີ່ເທົ່າຂອງຄົນລາວ ແລ້ວຄົນລາວເຮົາເນີ້ຍໃສ່ນ້ຳມັນໃນລາຄາດຽວກັບເຂົາເຈົ້າອີກ ແຕ່ນ້ຳມັນເຮົາຢູໂຣ 2 ຢູໂຣ 3 ອີກໄດ໋. ເປືອງກວ່ານ້ຳມັນເຂົາເຈົ້າອີກ. ມັນ make sense ບໍ່ລະ? ເຮົາຈ່າຍຄ່ານ້ຳມັນນີ້ນະ ເທົ່າກັບຄົນອາເມລິກາ ແຕ່ເຮົາຫາລາຍໄດ້ໂຕນເຂົານີ້ຈັກກີ່ເທົ່າ? ຫຼຸດເຂົາ. ບາດນີ້ມາປຽບທຽບວ່າຄ່າໄຟ ບ້ານເຮົານີ້ໂຊກດີວ່າເຮົາມີທ່າແຮງເລື່ອງຄ່າໄຟ ແມ່ນຢູ່ວ່າເຮົາຫາກະຂຶ້ນລາຄາມາ ແຕ່ຄັນທຽບກັບນ້ຳມັນແລ້ວເຮົາຍັງປະຢັດຢູ່. ລົດນ້ຳມັນໂດຍສະເລ່ຍແລ້ວກິນນ້ຳມັນຢູ່ປະມານ 9 ລິດຕໍ່ 100 ກິໂລແມັດ. ຄັນນ້ຳມັນແອັດຊັງນີ້ 22,000 ແປວ່າ 100 ກິໂລແມັດນີ້ 180,000 190,000. ລົດໄຟຟ້ານີ້ໂດຍສະເລ່ຍນີ້ 14 ກິໂລວັດໂມງ ຫຼື 14 ໜ່ວຍຕໍ່ 100 ກິໂລວັດ ຕໍ່ 100 ກິໂລແມັດ. ຄັນສາກຢູ່ບ້ານນີ້ນະ ມີແຕ່ເທົ່າໃດ? 14 15 ຄູນໃຫ້ 1,500 30 40 50 ພັນ. ນ້ອງຄິດວ່າຍ້ອນຫຍັງ ເຫດຜົນແບບຄົນຍັງບໍ່ຢາກປ່ຽນລົດນ້ຳມັນມາເປັນລົດໄຟຟ້ານີ້ ທັງໆທີ່ຮູ້ວ່າມັນປະຢັດຢູ່ລະ? ທີ່ນ້ອງລົນນະລົງຢູ່ນີ້ບໍ່ໄດ້ຢາກໃຫ້ທຸກຄົນຕ້ອງຖິ້ມລົດນ້ຳມັນມາເປັນລົດໄຟຟ້າ ແຕ່ວ່າແຮງຂັບເຄື່ອນໃນການຊື້ລົດໄຟຟ້າຕອນນີ້ ມັນບໍ່ແມ່ນຄົນທີ່ມີລົດຢູ່ແລ້ວ ມັນເປັນກຸ່ມລູກຄ້າທີ່ກຳລັງຈະຊື້ລົດຢູ່ພໍດີ ແຕ່ເຂົາເລືອກທີ່ຈະຊື້ລົດໄຟຟ້າ ແມ່ນກຸ່ມໃຫຍ່ ອາດຈະສ່ວນຫຼາຍ. ແມ່ນ. ແລ້ວບາດນີ້ຄັນເຈົ້າມີລົດນ້ຳມັນຢູ່ແລ້ວ ແລ້ວຄ່ານ້ຳມັນເຈົ້າເດືອນໜຶ່ງບໍ່ຫຼາຍພໍ ກະຂີ່ລົດເກົ່າເຈົ້າໄປໂລດ ບໍ່ເປັນຫຍັງ ບໍ່ຕ້ອງປ່ຽນ. ອັນນີ້ໃນທັດສະນະນ້ອງເລີຍ ບໍ່ຕ້ອງປ່ຽນ. ແຕ່ຖ້າເມື່ອໃດກໍຕາມທີ່ເຈົ້າຄິດວ່ານ້ຳມັນຂ້ອຍນີ້ 5-6 ລ້ານແຫຼະ ລົດໄຟຟ້າສາມາດຊ່ວຍເຈົ້າປະຢັດໄດ້ 70 ຫາ 80 ເປີເຊັນ. ມີຄົນບອກຂ້ອຍວ່າ ຖ້າຈະຊື້ລົດໄຟຟ້າ ຕ້ອງຮັບປະກັນວ່າມື້ໜຶ່ງເຈົ້າເດີນທາງຮອດ 70 ກິໂລແມັດ ເຂົາວ່າ. ຖືກຕ້ອງ. ແຕ່ອ້າຍຍັງເຫັນບັນດາຄົນຮູ້ຈັກນະ ເມື່ອກ່ອນໄປວັງວຽງ ໂຮງແຮມແມ່ອິນທີເນຍ ມັນມີບ່ອນຊາດໄຟນະ ແຕ່ເຫັນພະນັກງານມານັ່ງ ຖາມວ່າເຈົ້າເປັນຫຍັງ ເຈົ້າມານັ່ງຫຍັງຖ້າ ຖ້າຊາດໄຟມັນເຕັມ ມັນເຄິ່ງຊົ່ວໂມງເລີຍຊາດມື້ນັ້ນ. ອັນນີ້ກໍຄືກັນ ເປັນຄືຄວາມບໍ່ເຂົ້າໃຈໃນການໃຊ້ລົດເນາະ ຄືເວລາສາກແລ້ວກໍຢາກສາກຈົນເຕັມ. ແຕ່ຄວາມຈິງເວລາສາກລົດໄຟຟ້ານີ້ ພຶດຕິກຳການໃຊ້ທີ່ຖືກຕ້ອງມັນຄວນເປັນແບບວ່າ ແບັດເຈົ້າເຫຼືອ 30 ເປີເຊັນ ເຈົ້າໄປສາກ ເຈົ້າບໍ່ໄດ້ຕ້ອງການມັນເຕັມ 100. ໂອເຄ. ຄັນສົມມຸດວ່າສະຖານີຕໍ່ໄປ ຫຼືວ່າຈຸດຕໍ່ໄປເຈົ້າຈະໄປຄືກັບວຽງຈັນແມ່ນບໍ່? ເຈົ້າແຄ່ຕ້ອງການ 80 ເປີເຊັນ ເຈົ້າກໍກັບມາກໍຍັງເຫຼືອ. ແຕ່ບາງຄົນແບບເອົາເຕັມ 100 ແລ້ວເມືອເຮືອນບໍ່ຢາກສາກອີກ. ຫຼືວ່າຊາດຟຣີບໍ່ ຈັ່ງໃດ? ການສາກລົດແບັດອັນນີ້ເຂົາບໍ່ໃຫ້ສາກເຕັມແມ່ນບໍ່? ສາກເຕັມໄດ້ ແຕ່ວ່າມັນກໍຈະສາກຊ້າລົງ ຊ້າລົງ ໃຫ້ມັນໃກ້ຈະເຕັມແລ້ວມັນຈະຊ້າລົງ. ສະນັ້ນແລ້ວເຮົາຕ້ອງມາປະເມີນວ່າລົດເຮົາຄັນສາກໄດ້ 90 ເປີເຊັນ ເຮົາກັບບ້ານໄດ້ບໍ່? ຄັນກັບບ້ານໄດ້ 70 ກໍພໍ. ມັນຕ້ອງສາກປະມານ 88 ເປີເຊັນ. ໃນຄືເສື້ອຂ້ອຍກໍຂຽນ 88 ເປີເຊັນ ແຕ່ວ່າຫ້າມເຕັມ. ແຕ່ວ່າຫ້າມເຕັມວະ ມັນຕ້ອງຫ້າມເຕັມ ມັນມີຄວາມໝາຍວ່າຫຍັງຫ້າມເຕັມ. ແຕ່ບັດນີ້ເລື່ອງເວລານີ້ນ້ອງຢາກຈີ້ໄປອີກບ່ອນໜຶ່ງ ກໍຄືກັບມາເລື່ອງເສດຖະກິດຄືເກົ່າ. ບັດນີ້ເຮົາເວົ້າເລື່ອງ 100 ກິໂລແມັດເມື່ອກີ້. ບັດນີ້ສົມມຸດໄປປາກເຊໄປກັບນີ້ 1,400 ກິໂລແມັດ ໄປກັບ ເຈົ້າຊິໄດ້ສາກຢູ່ປະມານ ຂາໄປນີ້ສອງຄັ້ງ ຄັ້ງລະ 30 ນາທີ ຊົ່ວໂມງໜຶ່ງແມ່ນບໍ່? ຂາກັບສາກອີກສອງຄັ້ງ ເປັນສີ່ຄັ້ງ ລວມເປັນ 2 ຊົ່ວໂມງ. ເຈົ້າເສຍເວລາເພີ່ມ 2 ຊົ່ວໂມງ ແຕ່ຄ່ານ້ຳມັນເຈົ້ານີ້ຢູ່ປະມານ ຄັນລົດ 9 ລິດຕໍ່ 100 ກິໂລແມັດ ກໍຊິຢູ່ປະມານ 2 ລ້ານ 8 2 ລ້ານ 7 2 ລ້ານ 8. ແຕ່ຄັນເຈົ້າມາເປັນລົດໄຟຟ້າ ຄັນສາກສະຖານີສາກນີ້ມັນເຫຼືອແຕ່ 8 ແສນປາຍ ຫາລ້ານໜຶ່ງ. ບັດນີ້ຄັນເຮົາມາເວົ້າສະພາບເສດຖະກິດ ກໍຄື 2 ຊົ່ວໂມງ ເຈົ້າສາມາດປະຢັດເງິນໄດ້ເກືອບ 2 ລ້ານ. ຄັນໄປຂີດແບບນັ້ນມັນກໍກຸ້ມຄ່າເນາະ ແຕ່ວ່າຫຼາຍຄົນມັນບໍ່ຂີດແບບນັ້ນຫັ້ນຕິ. ຄັນບໍ່ເວົ້າເລື່ອງນັ້ນ ເຮົາປະຢັດເງິນ 2 ລ້ານນີ້ ເຮົາເອົາໄປຈ່າຍຄ່າໂຮງແຮມກໍໄດ້ແມ່ນບໍ່ ຫຼືໄປເຮັດຫຍັງກໍໄດ້. ແລ້ວບັດນີ້ເຮົາມາກັບມາວ່າ ທ່ຽວການທຸກມື້ ຄືອາຈານເວົ້າ ມື້ລະ 60-70 ກິໂລ ເຮັດຈັ່ງໃດ? ອາຈານຍັງຈື່ບໍ່ EP ໜຶ່ງເຮົາເວົ້າກັນກ່ຽວກັບເລື່ອງການນຳເຂົ້າລົດ EP 3 ເຮົາເວົ້າວ່າຢູ່ປະເທດສິງກະໂປມັນມີເລື່ອງ COE ເຂົ້າໃຈເນາະ ການນຳເຂົ້າລົດຕ້ອງມີລະບຽບການ. ທັດສະນະນ້ອງເດ ຄິດວ່າລັດຖະບານຄວນເຮັດຫຍັງແດ່? ຄັນຖ້າໃນການຢາກສົ່ງເສີມລົດໄຟຟ້ານ້ອງແດ່ ແຕ່ກໍບໍ່ແມ່ນສົ່ງເສີມຈົນເກີນໄປ ຈົນເງິນຕາອອກໄປໂພດ ນ້ອງຄິດວ່າຈັ່ງໃດ? ຄັນເຮົາເບິ່ງຕົວເລກເນາະ ຕົວເລກນຳເຂົ້າສົ່ງອອກ ຖ້າຊິເຫັນວ່າ top 5 ຫຼືວ່າ top 10 ນີ້ນະ ການນຳເຂົ້າລົດບໍ່ໄດ້ຢູ່ໃນຫັ້ນເລີຍ ບໍ່ໄດ້ຕິດ top 10 ເລີຍ ແຕ່ນ້ຳມັນກາຊວນກັບແອັດຊັງຕິດ top. ແລ້ວບັດນີ້ການປ່ຽນແປງ ບັດນີ້ຕອນນີ້ໃນປັດຈຸບັນ ພາບໃຫຍ່ຂອງລາວຕອນນີ້ເລື່ອງລົດໃຫຍ່ນະ ການນຳເຂົ້າລົດນີ້ບໍ່ໄດ້ເພີ່ມຂຶ້ນ ການນຳເຂົ້ານີ້ຍັງສ່ຳເກົ່າ ບໍ່ໄດ້ເພີ່ມຂຶ້ນຫຼາຍ ແຕ່ມັນແຄ່ປ່ຽນປະເພດລົດຊື່ໆ ແປວ່າມູນຄ່າການນຳເຂົ້ານີ້ຍັງສ່ຳເກົ່າ. ສະແດງວ່າໂຕທີ່ມັນເພີ່ມຂຶ້ນນັບມື້ຄືແມ່ນນ້ຳມັນ. ເພາະວ່າການທຸກໆຄັນທີ່ມີລົດນ້ຳມັນເຂົ້າມາ ມັນມາສ້າງ demand ຂອງຄວາມຕ້ອງການຂອງນ້ຳມັນຢູ່ໃນປະເທດນີ້ ຄັນໜຶ່ງ ສົມມຸດວ່າຄັນໜຶ່ງຕໍ່ເທົ່ານີ້ລິດ ຕົວຢ່າງ ມັນກໍຈະຢູ່ຫັ້ນໄປຕະຫຼອດເລີຍ. ເຂົ້າໃຈງ່າຍດີຕົວນີ້. ແລ້ວການທີ່ວ່າປ່ຽນມາເປັນລົດໄຟຟ້າ ມັນບໍ່ໄດ້ຈະເປັນການຫຼຸດນຳເຂົ້າລົດນ້ຳມັນເທື່ອ ແຕ່ວ່າມັນຫຼຸດບໍ່ໃຫ້ເພີ່ມຂຶ້ນ ຊະລໍການເພີ່ມຂຶ້ນ. ໂອເຄ ຊະລໍບໍ່ໃຫ້ເພີ່ມຂຶ້ນ. ແມ່ນ. ໝາຍຄວາມວ່າເປີເຊັນທີ່ມັນຈະເພີ່ມຂຶ້ນນະ ຫຼຸດລົງ. ແມ່ນ. ນ້ອງຢາກສະເໜີລັດຖະບານອີ່ຫຍັງແດ່ ເພື່ອຊ່ວຍໃຫ້ນ້ອງໃນດ້ານທຸລະກິດລົດໄຟຟ້ານີ້ມັນຍືນຍົງ? ບ້ານເຮົາຖືວ່າມີກົນໄກທີ່ດີສົມຄວນແຫຼະ ກົນໄກຫຍັງຕ່າງໆ ແຕ່ວ່າຂາດການ enforce ຫຼືວ່າການຈັດຕັ້ງປະຕິບັດນີ້ນະ ໃຫ້ເຄັ່ງນີ້ນະ. ເຊັ່ນວ່າຫຍັງ? ເຊັ່ນວ່າລະບຽບກົດໝາຍ ເຮົາຊິເຮັດຈັ່ງໃດໃຫ້ຜູ້ໜຶ່ງຈ່າຍອາກອນຖືກຕ້ອງ ກັບອີກຜູ້ໜຶ່ງບໍ່ຈ່າຍ ແລ້ວຜູ້ທີ່ຈ່າຍຖືກຕ້ອງກາຍເປັນຜູ້ທີ່ຖືກເສຍປຽບ ເພາະວ່າແພງຂຶ້ນ. ລາຍຮັບໂລກາທຸກເມັດເສຍອາກອນຖືກຕ້ອງບໍ່? ໝັ້ນໃຈ. ເຮົາໃຊ້ບໍລິສັດ Big Four ມີ VAT ໝົດທຸກອັນ. ມີເບິດ. ເຮົາໃຊ້ Big Four ໃນການເຮັດ audit. ເຮົາໃຊ້ບິກໂຟມາປີນີ້ປີທີສີ່ ເພາະເຮົາເປັນບໍລິສັດລະດົມທຶນ. ສອງ ເຮົາຈ່າຍອາກອນມູນຄ່າເພີ່ມ 10% ແວັດ VAT ແວັດ VAT. ໂອເຄ ຖ້າປີໃດເຮົາມີກຳໄລ ເຮົາຈ່າຍອີກ ອາກອນກຳໄລ ເຂົາເປັນອິນຄຳແທັກອີກ. ສະແດງວ່າຍັງມີຫຼາຍບໍລິສັດເຮັດບໍລິການອັນນ່າ ອອນລາຍແທັກຊີແອັບນີ້ ຍັງບໍ່ໄດ້ເຂົ້າລະບົບອາກອນ. ແມ່ນ. ໂອເຄ ເຮົາກໍບໍ່ຢາກເວົ້າຊື່ຫຍັງເນາະ. ອັນນີ້ກໍໃຫ້ ອັນນີ້ໃຫ້ລັດເພິ່ນໄປນັ້ນເອງ. ສະແດງວ່າຄັນນ້ອງຢາກຂໍ ຂໍໃຫ້ທຸກຄົນຕ້ອງສະເໝີພາບ ສະເໝີພາບກັນ ແລ້ວກໍໃຫ້ ແມ່ນ fair competition. ຄວາມຈິງກົດໝາຍເລື່ອງການແຂ່ງຂັນທຸລະກິດກໍມີໄດ໋. ຜູ້ທີ່ເຮັດຖືກກາຍເປັນຜູ້ເສຍປຽບ ມັນຈະເຮັດໃຫ້ຄົນບ້ານເຮົາບໍ່ຢາກເຮັດຫຍັງໃຫ້ຖືກ. ອ້າຍຂໍຖາມ ທຸກແອັບທີ່ໃຊ້ຢູ່ໃນປະເທດລາວນີ້ ຈົດທະບຽນຢູ່ລາວໝົດບໍ່ ຕາມທີ່ນ້ອງເຄີຍຮູ້ມາ? ບາງອັນກໍບໍ່ໄດ້ມີຢູ່ລາວ. ອັນນີ້ເຮົາເສຍປຽບ ເຮົາເສຍປຽບ. ບາງອັນກໍອາດຈະຈົດ ແຕ່ກໍເຮັດຖືກຕ້ອງຫຼືບໍ່ຖືກຕ້ອງ ອັນນີ້ກໍໃຫ້ໜ່ວຍງານທີ່ກ່ຽວຂ້ອງເພິ່ນໄປເຊັກ. ໂອເຄ ແຕ່ວ່າຄືຂອງເຮົານີ້ ເຮົາເກັບແບບນັ້ນ. ບັດນີ້ເລື່ອງລົດໄຟຟ້າ ນ້ອງຢາກໃຫ້ລັດຖະບານຊ່ວຍຫຍັງ? ອັນໜຶ່ງທີ່ວ່າມັນສຳຄັນກໍຄືເລື່ອງການພະລັງງານເນາະ ເລື່ອງຄ່າໄຟຟ້າ. ລັດກໍຕ້ອງໄດ້ຫາກົນໄກທີ່ຈະຮັກສາບໍ່ໃຫ້ມັນຂຶ້ນໄປຫຼາຍກວ່ານີ້ ເພາະວ່າບໍ່ຊັ້ນມັນຈະກາຍເປັນວ່າມັນບໍ່ມີທ່າແຮງ ແລະ ເມື່ອມັນບໍ່ມີທ່າແຮງ ຄົນກະໃຊ້ລົດນ້ຳມັນ ຫຼືວ່າໃຊ້ລົດໄຟຟ້າ ມັນບໍ່ມີຄວາມແຕກຕ່າງ. ສຸດທ້າຍເສດຖະກິດເຮົາຈະບໍ່ໄດ້ຂັບເຄື່ອນໂດຍທ່າແຮງຂອງຕົວເອງ. ຄືນ້ອງເວົ້າວ່າຄົນໃຊ້ລົດໄຟຟ້າຢູ່ລາວຍ້ອນເສດຖະກິດແມ່ນບໍ່? ເສດຖະກິດຢ່າງດຽວເລີຍ. ປະຢັດ ປະຢັດ. ມາໃຊ້ລົດໄຟຟ້າຍັງບໍ່ໄດ້ປະຢັດເທົ່ານ້ຳມັນກໍ ຖືກຕ້ອງ. ຕາບໃດທີ່ຍັງ ຄ່າຂຶ້ນກໍຕ້ອງໃຫ້ມັນຖືກກວ່າໃຊ້ນ້ຳມັນ. ແມ່ນ ຫຼືວ່າອາດຈະແຍກກົນໄກກໍໄດ້ວ່າ ເພາະວ່າຄວາມຈິງລົດບໍ່ໄດ້ໃຊ້ໄຟຟ້າຫຼາຍຂະໜາດນັ້ນ. ລົດບໍ່ໄດ້ໃຊ້ຫຼາຍຂະໜາດນັ້ນ. ເຖິງເພິ່ນຊິແຍກມາ ແລ້ວເພິ່ນຊິ subsidize ຂອງການສາກລົດ ມັນກໍບໍ່ໄດ້ໄປກະທົບໄຟຟ້າລາວ ເພາະວ່າມັນຍັງໜ້ອຍເລື່ອງພະລັງງານ. ແລ້ວອັນເລື່ອງສຸດທ້າຍແມ່ນການນຳເຂົ້າລົດສະຊາຍ. ລົດໄຟຟ້ານີ້ນຳເຂົ້າມາດີ ແຕ່ວ່າການນຳເຂົ້າມາສະຊາຍ ໝາຍຄວາມວ່າຈັ່ງໃດ ນຳເຂົ້າສະຊາຍ? ແບບໃຜກໍນຳເຂົ້າໄດ້ ແບບຮ້ານເລັກໆນ້ອຍໆມາເປີດ ບໍ່ມີການຮັບປະກັນ ບໍ່ມີບໍລິການຫຼັງການຂາຍ ແບບນີ້ອັນຕະລາຍ. ໂອ້ ສະແດງວ່າຍີ່ຫໍ້ນີ້ບາງເທື່ອບໍ່ໄດ້ເປັນດີລເລີຊິບ ກໍເປັນ ກໍຂໍມີທະບຽນວິສາຫະກິດ ກໍນຳເຂົ້າມາໄດ້ໂລດ. ແມ່ນ ຢາກໃຫ້ມີການຈັດການໂຕນີ້ ເພາະວ່າໃນຊຸມຊົນຄົນໃຊ້ລົດໄຟຟ້າຫຼາຍຄົນໄປຊື້ຈາກຮ້ານນ້ອຍໆແບບນີ້ ສຸດທ້າຍເຂົາເຈົ້າກໍປິດຮ້ານ ແລ້ວກໍລົດມີບັນຫາ ແລ້ວບໍ່ໄດ້ຮັບການບໍລິການຫຼັງການຂາຍ ທັງໆທີ່ເຈົ້າບອກ ແມ່ນ ການສ້ອມ ແປງ. ບໍ່ແມ່ນມີຮອດລົດເຖື່ອນພຸ້ນບໍ່ ຈັ່ງຊັ້ນ? ລົດເຖື່ອນຄິດວ່າບໍ່ມີຫຼາຍ ແຕ່ວ່າລົດທີ່ວ່າບໍ່ໄດ້ບໍລິການຫຼັງການຂາຍ ມັນມີຈຳນວນຫຼາຍ. ນີ້ແຫຼະຄືສິ່ງທີ່ວົງການລົດໄຟຟ້າເຮົາກຳລັງເຈີຢູ່. ຖ້າຈະຊື້ລົດໄຟຟ້າຕ້ອງຊື້ນຳຜູ້ທີ່ໄດ້ຮັບອະນຸຍາດນຳເຂົ້າຢ່າງເປັນທາງການເທົ່ານັ້ນ. ແມ່ນ ເລື່ອງໂຕນີ້ແຮງກະຄ້າຍໆກັບທີ່ນ້ອງເວົ້າເລີຍເນາະ ກໍຄືຄົນທີ່ນຳເຂົ້າມາຖືກຕ້ອງ ເຮັດຖືກຕ້ອງເປັນ official ລາຄາຈະແພງ ກັບຄົນທີ່ນຳເຂົ້າແບບເປັນເກຣເນາະ ທີ່ວ່າລົດເຖື່ອນກໍບໍ່ແມ່ນ ແຕ່ວ່ານຳເຂົ້າມາ ລາຄາຖືກກວ່າ ລາຄາຖືກກວ່າ ແລ້ວສຸດທ້າຍຜູ້ທີ່ຖືກເສຍປຽບຄືຜູ້ທີ່ເຮັດຖືກຕ້ອງ. ຜູ້ເຮັດຖືກກົດໝາຍ fair game ສຳຜັດເສຍປຽບ. ແມ່ນ ແລ້ວສຸດທ້າຍມັນກໍເຈີບັນຫາ. ແລະກໍຖືວ່າເປັນບົດຮຽນອັນຍິ່ງໃຫຍ່ສຳລັບວົງການອຸດສາຫະກຳລົດໄຟຟ້າ. ຂອບໃຈສຸລິໂຍວົງຫຼາຍໆ. ຂອບໃຈ ຂອບໃຈຫຼາຍ ຂອບໃຈຫຼາຍ.